ພະເຈົ້າ ສົມພອນ ສີອຸດົມພັນ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 6 ແຂວງຫຼວງພະບາງ. ຂໍມີຄຳເຫັນແລກປ່ຽນນຳຄະນະຮັບຜິດຊອບໃນຮ່າງກົດໝາຍນີ້. ກ່ອນອື່ນ ຂ້າພະເຈົ້າກະເຫັນດີເປັນເອກະພາບຕໍ່ກັບຄວາມຈຳເປັນໃນການສ້າງກົດໝາຍນີ້ ແລ້ວກະດ້ານພື້ນຖານກະເຫັນດີຕໍ່ການຮ່າງກົດໝາຍນີ້ ຖືວ່າເຫັນມີລັກສະນະຮັດກຸມພໍສົມຄວນ. ແຕ່ເຖິງຢ່າງໃດກໍຕາມ, ຂ້າພະເຈົ້າຢາກມີຄຳເຫັນແລກປ່ຽນນຳຄະນະຮັບຜິດຊອບບາງຈຸດຄືແນວນີ້. ເມື່ອພວກເຮົາເວົ້າເຖິງເປົ້າໝາຍສັງຄົມສົງເຄາະຢູ່ໃນມາດຕາ 22 ພວກເຮົາໄດ້ເວົ້າເຖິງຄົນພິການ ຫຼື ຄົນບ້າເສຍຈິດທີ່ບໍ່ສາມາດຊ່ວຍເຫຼືອຕົວເອງໄດ້. ເຮົາກຳນົດອັນນັ້ນແຫຼະຢູ່ໃນຂໍ້ 2 ຫັ້ນນະ. ບາດນີ້ມາດຕາ 24 ນີ້ກຳນົດພັນທະຂອງເປົ້າໝາຍສັງຄົມສົງເຄາະ. ຂໍ້ 1 ນີ້ວ່າ ສະໜອງຂໍ້ມູນກ່ຽວກັບຕົນເອງ ແລະ ໃຫ້ຖືກຕ້ອງຕາມຄວາມເປັນຈິງ. ອັນຄົນບ້ານີ້ບໍ່ສາມາດຊິສະໜອງໄດ້ຕິເນາະ? ຢາກໃຫ້ເບິ່ງຄັກໆ ເຮົາຊິຂຽນແນວໃດ? ຂຽນວ່າຜູ້ປົກຄອງບໍ ຫຼືວ່າຜູ້ຄຸ້ມຄອງດູແລ? ສະນີ້ຕື່ມນະ ຢູ່ຈຸດນີ້ນີ້ ເພື່ອໃຫ້ມັນຄົບຄວາມໝາຍຂອງມັນ. ຖ້າເຮົາຂຽນແນວນີ້ນີ້ ມັນເປັນໄປບໍ່ໄດ້. ຄົນບ້າເສຍຈິດນີ້ຈະໃຫ້ຂໍ້ມູນຖືກຕ້ອງຕາມຄວາມເປັນຈິງ. ອັນນັ້ນລະແມ່ນອັນໜຶ່ງທີ່ມັນຢາກຂັດເນາະ. ອັນສອງມານີ້ ຊ່ວຍເຫຼືອພັດທະນາຕົນເອງ. ອັນນີ້ກໍຄືກັນ ມັນຈະເຮັດແນວໃດຊ່ວຍເຫຼືອໄດ້ເນາະ ຖ້າເຮົາບໍ່ກຳນົດວ່າຜູ້ທີ່ຄຸ້ມຄອງດູແລບໍ ສິ່ງຕ່າງໆນີ້ເນາະ. ແລະ ມັນຂັດກັນນີ້ ມັນໄປຂັດຢູ່ໃນມາດຕາ 45 ຂໍ້ຫ້າມສຳລັບເປົ້າໝາຍສັງຄົມສົງເຄາະອັນອີກ. ໜຶ່ງນີ້ ເຮົາເວົ້າວ່າໃຫ້ຂໍ້ມູນບໍ່ຖືກຕ້ອງຕາມຄວາມເປັນຈິງ. ອັນນີ້ກໍເປັນໄປບໍ່ໄດ້ເນາະ. ຢາກໃຫ້ສະເໜີໃຫ້ຄະນະຮັບຜິດຊອບນີ້ເບິ່ງຄືນ ແລ້ວຂຽນຄືນໃໝ່ໂຕນີ້ນະ ມັນໃຫ້ມັນຕົວໃດມັນຊິຖືກຫັ້ນນະເນາະ. ອັນນັ້ນລະແມ່ນບັນຫາທີໜຶ່ງທີ່ຂ້າພະເຈົ້າຢາກມີຄຳເຫັນແລກປ່ຽນ. ບັນຫາທີສອງນີ້ ມາດຕາ 49 ຂໍ້ 7 ນີ້ເວົ້າເຖິງສິດໜ້າທີ່ຂອງກະຊວງແຮງງານ ສະຫວັດດີການສັງຄົມເນາະ ແລ້ວກະມາດຕາ 50 ຂໍ້ 5 ເນາະ ສິດໜ້າທີ່ຂອງພະແນກແຮງງານ ສະຫວັດດີການສັງຄົມ. ຢູ່ນີ້ ຂ້າພະເຈົ້າຢາກແລກປ່ຽນຢູ່ບ່ອນວ່າ ມີສິດຄຸ້ມຄອງຕິດຕາມການຈັດຕັ້ງປະຕິບັດວຽກງານສັງຄົມສົງເຄາະ, ລວມທັງຄຸ້ມຄອງສະມາຄົມ, ມູນນິທິ ແລະ ການຈັດຕັ້ງທີ່ເຄື່ອນໄຫວວຽກງານສັງຄົມສົງເຄາະ. ເພາະໃນປັດຈຸບັນນີ້ເຮົາຮູ້ນຳກັນແລ້ວວ່າ ການອະນຸຍາດສ້າງຕັ້ງມູນນິທິສິ່ງຕ່າງໆນີ້ ມັນແມ່ນຂະແໜງພາຍໃນເປັນຜູ້ອະນຸຍາດ. ກໍບໍ່ຮູ້ວ່າຕໍ່ໄປນີ້ພາຍໃນໄປຂຶ້ນກັບພາກສ່ວນອື່ນ ແລ້ວແມ່ນໃຜຊິເປັນຜູ້ອະນຸຍາດເນາະ. ຢູ່ນີ້ນີ້ຢາກໃຫ້ກຳນົດແຈ້ງວ່າ ຄຸ້ມຄອງນີ້ແມ່ນຄຸ້ມຄອງດ້ານໃດເນາະ? ເພາະວ່າຄຸ້ມຄອງນີ້ມັນນັບທັງການອະນຸຍາດບໍ ຫຼືວ່າການເຄື່ອນໄຫວວຽກງານບໍເນາະ? ຢາກໃຫ້ກຳນົດຢູ່ໃນລະອຽດ ເພື່ອຊິປະຕິບັດງ່າຍເນາະ. ອັນນັ້ນລະແມ່ນຈຸດທີສອງທີ່ຢາກມີຄຳເຫັນແລກປ່ຽນ. ຈຸດທີສາມນີ້ກ່ຽວກັບລະບອບລາຍງານ. ຢູ່ໃນສິດໜ້າທີ່ຂອງກະຊວງແຮງງານ ສະຫວັດດີການສັງຄົມນີ້ ຂ້າພະເຈົ້າກໍຢາກໃຫ້ກຳນົດວ່າ ນອກຈາກລາຍງານຕໍ່ລັດຖະບານແລ້ວ ກໍກຳນົດຊະຫັ້ນເລີຍວ່າ ລາຍງານຕໍ່ສະພາແຫ່ງຊາດເປັນປົກກະຕິ ເພາະເຮົານີ້ເຮົາໄດ້ເຮັດຕະຫຼອດມາຢູ່ແລ້ວ ແລະ ຢູ່ໃນພະລາຊະບັນຍັດຂອງຂະແໜງແຮງງານສະຫວັດດີການສັງຄົມ ກໍຢາກໃຫ້ກຳນົດວ່າລາຍງານຕໍ່ສະພາປະຊາຊົນແຂວງເປັນປົກກະຕິ. ຂຽນໃສ່ນີ້ເລີຍນະ ຂ້າພະເຈົ້າວ່າ. ຄັນຂຽນໃສ່ນີ້ມັນກໍງ່າຍເນາະ ງ່າຍທາງຂະແໜງແຮງງານສະຫວັດດີການ ເບິ່ງວ່າຈະລາຍງານໃຜແດ່ ງ່າຍທາງສະພາອີກ ວ່າຊິໃຫ້ຜູ້ໃດລາຍງານ.